ສະບາຍດີພໍ່ແມ່ພີ່ນ້ອງ ພໍ້ກັນອີກແລ້ວກັບບ່າວວອນເນາະ ມີເມນູມານຳສະເໜີຄືເກົ່າຄືຫຼັງ. ມື້ນີ້ເຮັດອົ່ວກົບພີ່ນ້ອງ. ນີ້ວັດຖຸດິບເຮົາກະມີກົບ. ໂອ້ ກົບໜ້ານີ້ກະແຊບເດ້ພີ່ນ້ອງ. ເຂົາຊິມີມັນຂອງເຂົານີ້ ໂອ້ ແຊບເລີຍນີ້ ເຫັນບໍ່? ຊິມີມັນເດ້ກົບໜ້ານີ້. ກົບນີ້ເປັນກົບທຳມະຊາດເດີພີ່ນ້ອງ ບໍ່ແມ່ນກົບລ້ຽງເດ້. ກົບບ້ານບ່າວວອນມີແຕ່ກົບທຳມະຊາດ. ນີ້ບ່າວວອນກະສັບມາແລ້ວ ສັບກົບມາແລ້ວ. ບາດນີ້ເຮົາກະຊິມາເຮັດອັນນີ້ກັນເລີຍ ຕຳເຄື່ອງແກງມັນພີ່ນ້ອງ. ມີສິງໄຄເນາະ ເຄື່ອງປຸງກະໄດ້ ມີພິກໄທເມັດ ໃບຂີ້ຫູດ ກະທຽມ ແລ້ວກະພິກແຫ້ງພີ່ນ້ອງ. ເຄື່ອງປຸງງ່າຍໆ ປາແດກ. ຜູ້ໃດບໍ່ກິນປາແດກກະໃສ່ນ້ຳປາແທນໄດ້ເດີພີ່ນ້ອງເດີ. ແລ້ວກະຜົງນົວ. ເຮົາມາເລີ່ມກັນເລີຍ. ຫັ່ນເລີຍ ສິງໄຄເຮົາ ປຶບ ປຶບ ເຮັດງ່າຍໆ ເມນູນີ້ພີ່ນ້ອງ ແຕ່ວ່າແຊບ ເມນູນີ້. ນີ້ມັນໃນກ່ອງ ອັນນີ້ມີຕາກ່ອງ. ອັນນີ້ກະກົບສັບເລີຍພີ່ນ້ອງ ຟັກມາແລ້ວ. ເຮົາຊິເອົາມາຍັດໃສ່ອົ່ວກົບເຮົາ. ຂັ້ນຕອນວິທີເຮັດກະງ່າຍໆ ພີ່ນ້ອງ. ເມນູງ່າຍໆ ພີ່ນ້ອງ ແຕ່ແຊບລະດັບຊາວວັງ ວ່າຊັ້ນ. ປຶບ ມາ ເຮົາກະໂຂກເຄື່ອງກັນເລີຍ. ປຶບ ໄຂ່ຕາມລົງໄປ ພິກແຫ້ງພີ່ນ້ອງ ໃສ່ພິກແຫ້ງລົງໄປເພີ່ມ ເຮົາຊິໄດ້ລົດເຜັດພີ່ນ້ອງ ເພີ່ມຄວາມເຜັດເຂົ້າໄປດ້ວຍໝາກພິກ. ປຶບ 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 ໂຂກກັນເລີຍ ໃສ່ກະທຽມລົງໄປ. ປຶບ ໂຂກເຄື່ອງແກງເຮົາລະອຽດແລ້ວ ເຮົາກະເອົາໄປຄຸກເຂົ້າກັບເນື້ອກົບທີ່ເຮົາສັບມາເລີຍພີ່ນ້ອງ. ປຶບ ແຕ່ວ່າມັນຊິມີເຄັດລັບຢູ່ໜ້ອຍໜຶ່ງເດີພີ່ນ້ອງເດີ ໂຕນີ້ ຖ້າເຮົາຕ້ອງການຄວາມສົ້ມນີ້ ຄືເຮົາກະຊິເຕີມເຂົ້າໜຽວ ເຂົ້າໜຽວໜຶ້ງສຸກລົງໄປ. ຖ້າບໍ່ມັກລົດສົ້ມກະບໍ່ໃສ່ພີ່ນ້ອງ ມີເຄັດລັບຢູ່. ເຮົາກະໃສ່ແລ້ວ ເຮົາກະເອົາໄປຕາກແດດ ເພາະວ່າເຂົ້າສຸກນີ້ມັນຊິໄປສ້າງປະຕິກິລິຍາກັບກະທຽມ ແລະເຮັດໃຫ້ເກີດມີຄວາມສົ້ມເນາະ ເກີດຈາກຈຸລິນຊີບາງຊະນິດພີ່ນ້ອງ ໄປໝັກໝົມກັບເຂົ້າໜຽວນີ້ ມັນກະຊິເກີດມີຄວາມສົ້ມເນາະ ມີລົດສົ້ມລົດປ່ຽວນັ້ນແຫຼະພີ່ນ້ອງ. ແລ້ວແຕ່ຜູ້ມັກເນາະ ຄືຈັ່ງເຂົາເຈົ້າເຮັດໄສ້ກອກໄສ້ອົ່ວນະ ຄ້າຍໆກັນ. ຖ້າເຮົາເຕີມເຂົ້າໜຽວເຂົ້າໄປນີ້ ມັນຊິສົ້ມພີ່ນ້ອງ ຄືຈັ່ງເຮົາເຮັດສົ້ມໝູສົ້ມຫຍັງນີ້ແຫຼະ ສົ້ມເນື້ອອີ່ຫຍັງພວກນີ້ແຫຼະພີ່ນ້ອງ. ເຕີມປາແດກເຂົ້າໄປພີ່ນ້ອງ ເພື່ອເພີ່ມລົດຊາດເຄັມ ເພີ່ມຄວາມເຄັມນະພີ່ນ້ອງ ໃຫ້ໄດ້ລົດຊາດເຄັມ. ໃສ່ໄປເຮົາກະເອົາພີ່ນ້ອງ ໃສ່ຫຼາຍໆມັນກະເຄັມ ໃສ່ພໍດີມັນກະແຊບ ໃສ່ໜ້ອຍມັນກະລົດກ່ອຍພີ່ນ້ອງ ຈືດ. ແລ້ວກະເຕີມຜົງນົວລົງໄປພີ່ນ້ອງ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຜູ້ມັກແຊບຫຼາຍກະໃສ່ເບິດກະປຸກ ອັນນີ້ເວົ້າຫຍອກຊື່ໆດອກ. ປຶບ ເປັນຕາເຄັມແທ້ລະ. ຊີມເບິ່ງ. ກະເອົາເດີພີ່ນ້ອງເດີ ໂຕນີ້ມັນບໍ່ແມ່ນລາບງົວ ມັນຊີມດິບບໍ່ໄດ້ພີ່ນ້ອງ. ບ່າວວອນກະບໍ່ກ້າຊີມຄືກັນ ກະເອົາ. ຄຸກເຂົ້າສ່ວນປະສົມເຂົ້າກັນດີແລ້ວກະຍັດລົງໄປເລີຍພີ່ນ້ອງ. ປຶບ ໂອ້ຍ ເຫ່ຍ ຈຶກໆ. ໂອ້ ແຊບເລີຍ ອົ່ວກົບຍາມນີ້ພີ່ນ້ອງ. ບ ຍັດເຂົ້າໄປແໜ້ນໆເນາະ. ໂຕນີ້ແຫຼະໂຕມັນແຊບພີ່ນ້ອງ. ກົບຂີ້ໂພພີ່ນ້ອງ ກິນຫຍັງ ມັນກິນຫຍັງມາພີ່ນ້ອງ. ຍັບລົງໄປ ຍັບລົງໄປ. ໄດ້ແລ້ວໂຕໜຶ່ງພີ່ນ້ອງ. ໂຕທີສອງບາດນີ້ ຍັດໄຂມັນລົງໄປພີ່ນ້ອງ ບໍ່ຖິ້ມໃນໄຂມັນ ມັນໂຕນີ້ແລ້ວແຊບ. ເອົາໄປຍ່າງນີ້ມັນຢົດຕິງໆເລີຍແຫຼະພີ່ນ້ອງ ແຊບຫຼາຍ. ອ້າວ ເຫ່ຍນຳ. ຢາກອອມຫອຍ ງຸ້ມຫອຍມາ ເປັນເຄື່ອງກະສັງຕົວນັ້ນ. ເຮັດກັນ ຍັດເຂົ້າໄປແໜ້ນໆພີ່ນ້ອງ ໃຫ້ມັນໄດ້ເຫຍື່ອມັນໄດ້ຫຼາຍ ເພາະວ່າໂຕນີ້ແຫຼະໂຕແຊບເລີຍ ໂຕເຫຍື່ອມັນນີ້ພີ່ນ້ອງ. ໂອ້ ຄັກໆ ແຈ່ມໆ ຍັດເຂົ້າໄປ. ຍັດເຂົ້າໄປແລ້ວຮຽບຮ້ອຍພີ່ນ້ອງ. ເຮົາກໍໃຊ້ເຊືອກຟາງມັດເລີຍພີ່ນ້ອງ ມັດເພື່ອວ່າເຮົາຊິໄປເອົາມັນໄປຫ້ອຍຕາກແດດພີ່ນ້ອງ. ປຶບ ນີ້ ໃຫ້ໄດ້ແບບນີ້ພີ່ນ້ອງ. ປຶບ ມັດອີກພີ່ນ້ອງ. ປຶບ ໄປ ເອົາໄປຕາກແດດກັນບາດນີ້ພີ່ນ້ອງ. ໄດ້ແລ້ວ ກົບບົ່ວເຮົາ ສາມາດ ເອົາມາຫ້ອຍຕາກແດດກັນເລີຍບາດນີ້ພີ່ນ້ອງ. ຕາກແດດໄວ້ປະມານແດດໜຶ່ງພີ່ນ້ອງ ແລ້ວເຮົາກໍຈັ່ງເອົາໄປຍ່າງ. ຕາກໄວ້ນີ້ກ່ອນ. ເອົາ ບາດນີ້ ອົ່ວກົບເຮົາກໍຕາກແຫ້ງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ຕາກໄດ້ແດດໜຶ່ງລະ. ບາດນີ້ເຮົາກໍຊິມາປີ້ງກັນພີ່ນ້ອງ. ນີ້ບ່າວບອນໃຊ້ທີ່ປີ້ງແບບໄມ້ໄຜ່ແບບອໍແກນິກພີ່ນ້ອງ ປອດໄພໄຮ້ສານພິດ. ບໍ່ແມ່ນວ່າບ້ານບ່າວບອນບໍ່ມີທີ່ຍ່າງແບບເຫຼັກເດ້ພີ່ນ້ອງ. ທີ່ຍ່າງແບບເຫຼັກບ້ານບ່າວບອນກໍມີ ແຕ່ບ່າວບອນບໍ່ໃຊ້ ບ່າວບອນໃຊ້ແບບນີ້ ໄມ້ໄຜ່ແບບດັ້ງເດີມພີ່ນ້ອງ ປອດໄພອີກ ແບບອໍແກນິກ ໄຮ້ສານພິດ. ຕັດເຊືອກຟາງໄວ້ກ່ອນ ດຽວໄປຍ່າງມັນຊິໄໝ້ໄຟພີ່ນ້ອງ ໄປປີ້ງມັນຊິໄໝ້ໄຟເດ້. ປຶບ ໄປຍ່າງກັນເລີຍພີ່ນ້ອງ ບາດນີ້. ໄປນຳຄືກັນ. ປີ້ງເຮົາກະ ປີ້ງໄຟອ່ອນໆເນາະພີ່ນ້ອງເນາະ ປີ້ງໄຟຖ່ານພີ່ນ້ອງ. ໄປປີ້ງເຕົາຍ່າງໄຟຟ້າມັນບໍ່ແຊບເດ້ພີ່ນ້ອງ ຕ້ອງປີ້ງໄຟຖ່ານແບບບ້ານນອກ ບ້ານນອກ ແບບບ້ານເຮົາພີ່ນ້ອງ ແບບວິຖີດັ້ງເດີມພີ່ນ້ອງ. ຍ່າງໄຟອ່ອນໆ ແບບເຫຼືອງໆ ຈັ່ງຊິໜ້າກິນພີ່ນ້ອງ. ເອົາ ຈັກໜ່ອຍເຮົາຈັ່ງມາເບິ່ງກັນອີກພີ່ນ້ອງ. ໂອ້ ຕອນນີ້ກໍເລີ່ມເຫຼືອງແລ້ວພີ່ນ້ອງ. ອ້າວ ບາດນີ້ກົບອ່ວງເຮົາກໍສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂອ້ ເຫຼືອງ ເຫຼືອງອາລ່າມ ໜ້າກິນເດ້ພີ່ນ້ອງ. ບາດນີ້ກໍມາເຖິງຂັ້ນຕອນເຮົາ ຂັ້ນຕອນການຊີມເນາະ ເຮົາມາຊີມເບິ່ງວ່າລົດຊາດກົບອ່ວງເຮົາຊິເປັນຈັ່ງໃດເນາະພີ່ນ້ອງເນາະ. ກິນບ່ອນຂີ້ໂຜນີ້ເດ້ພີ່ນ້ອງ ບ່ອນນີ້ລະແຊບກວ່າໝູ່. ອູ້ ຮ້ອນພີ່ນ້ອງ ຍັງຮ້ອນຢູ່. ຮ້ອນ ຮ້ອນ ຮ້ອນພີ່ນ້ອງ. ຮ້ອນ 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 ຮ້ອນ. ຊີມເບິ່ງພີ່ນ້ອງ ຄຳໃຫຍ່ໆເດີ. It's good, very ແຊບ ແຊບຫຼາຍພີ່ນ້ອງ ແຊບ ແຊບ ແຊບ. ບາດນີ້ເຮົາພັນກັບຜັກນາງເລີດເນາະພີ່ນ້ອງເນາະ. ໃສ່ກັບຜັກນາງເລີດເບິ່ງບາດນີ້ພີ່ນ້ອງ. ໃສ່ຍອດບັກຍົມອ່ອນນຳພີ່ນ້ອງ. ອັນນີ້ກໍຜັກຂີ້ຫູດ ຜັກຂີ້ຫູດທອດກອບພີ່ນ້ອງ. ເຕີມພິກແຫ້ງທອດກອບມາຢ່າງດີ ພັນເຂົ້າໄປພີ່ນ້ອງ. ກ້ອງລາວແຈ້ງດີເວີຍ. ແຊບບໍ່ບາດນີ້? ຕາຍເອົາໃນໂທລະສັບໂດຍອີກ. ກ້ອງລາວແຈ້ງດີ. ຜັກພີ່ນ້ອງ ແຕງ. ກ້ອງລາວແຈ້ງວ່າດີ. ແຊບໆ ພີ່ນ້ອງ. ໂອ້ ເອົາໄປເຮັດກິນເບິ່ງເດີພີ່ນ້ອງເດີ. ເອົາ ຄລິບນີ້ກໍໄວ້ສ່ຳນີ້ກ່ອນພີ່ນ້ອງ.